ນີ້ພີ່ນ້ອງ ຖືວ່າຕອນນີ້ກໍຍັງເຫຼືອບໍ່ຫຼາຍ ຍັງເຫຼືອປະມານ20% ເນາະ ຍັງເຫຼືອປະມານ20% ກໍຖືວ່າສຳເລັດ. ເບິ່ງດູນີ້ ຊາວບ້ານເພິ່ນມາພ້ອມໃຈກັນເຮັດ ມີຄວາມສາມັກຄີ ແໜ້ນແຟ້ນ ແອເງິນກໍມາເຮັດນຳ. ໂອ້ ມາແນວນີ້ລະເຮົາຍອມແຕ່ໜາວ ບໍ່ ເຂົ້າໄປໃນຮີໜາວ ໜາວ ມັນມີແຕ່ແອເດ້ຊະ ມັນຫຼາຍແອ ຫຼາຍແອ ໜາວນະ ເຂົ້າໃນຮີນີ້ຖືວ່າຮ້ອນສຸດໃດກໍໜາວ. ງົງ ແອງອນງົງເປັນແນວໃດວະ. ມີຜູ້ໃຫຍ່ໃຈດີທີ່ວ່າໃຫ້ຜູ້ຂ້ານີ້ເປັນສະພານບຸນໃຫ້ເນາະ ຜູ້ຂ້າກໍໄດ້ຈະມາມອບນ້ຳ ແລ້ວກໍມີເງິນ. ກ່ອນຮັບຊົມຄລິບ ຝາກກົດໄລ ກົດແຊ ແລະ ກົດຕິດຕາມທາງຊ່ອງເພຈ ແລະ ເຟສບຸກ ຫຼື ຊ່ອງຢູທູບ ຄຳໝັ້ນວິຖີລາວ. ກໍຖືວ່າຂໍກາບສຸກສະບາຍດີພໍ່ແມ່ພີ່ນ້ອງ ລຸງປ້າອາວອາ ກໍຖືວ່າມື້ນີ້ເຮົາກໍຢູ່ໃນບັນຍາກາດແຄມນ້ຳເຊເນາະ ຖືວ່າມື້ນີ້ຈຸດປະສົງເຮົາຈະມາມອບເຄື່ອງດື່ມ ແລ້ວກໍມອບເງິນປັດຈຸປັດໄຈ ໃຫ້ຊາວບ້ານນາຮີເນາະ ທີ່ວ່າກຳລັງຈະສ້າງຂົວໄມ້ໄຜ່ຢູ່ໃນນ້ຳເຊເນາະ ລະຫວ່າງນາທານ ແລະ ນາຮີ ຖືວ່າມີຜູ້ໃຫຍ່ໃຈດີເນາະ ທີ່ວ່າໂອນເງິນມາໃຫ້ຊື້ນ້ຳ ແລ້ວກະເອົາເປັນເງິນສົດເນາະ ມອບໃຫ້ຊາວບ້ານນາຮີ ເພື່ອຊ່ວຍສ້າງຂົວຂ້າມລະຫວ່າງນາທານກັບນາຮີນີ້ເນາະ. ອັນນີ້ຊິເປັນສາຍນ້ຳເຊບັ້ງໄຟ ຖືວ່າຈະເປັນໃຜນັ້ນເນາະ ເຮົາຈະໄປບອກທີຫຼັງເນາະ. ພຸ້ນລະ ຂ້າມໄປມອບໃຫ້ທາງຊາວບ້ານນາຮີຢູ່ຟາກພຸ້ນແຫຼະ ເພິ່ນຈະຊື້ອຸປະກອນອີ່ຫຍັງກໍແລ້ວແຕ່ທີ່ວ່າເພິ່ນເຮັດຂົວນີ້. ໄປ ເຮົາຈະຂ້າມໄປມອບຢູ່ພາກພຸ້ນແຫຼະພີ່ນ້ອງເອີຍ. ນີ້ ຂົວໄມ້ໄຜ່ ຊາວບ້ານເພິ່ນເຮັດເອງເນາະ ຖືວ່າລະດົມກັນໝົດບ້ານນາຮີ. ສຳລັບບ້ານນາຮີເນາະ ເພິ່ນມາເຮັດ ແຕ່ວ່າທາງບ້ານນາທານກໍໄດ້ມີການສົມທົບເລື່ອງໄມ້ ປະກອບດ້ວຍໄມ້ແສງໄພ ຖືວ່າແນວໃດກໍຍັງຊິໄດ້ໄຕ່ນຳກັນຢູ່ເນາະ ເພິ່ນກໍສົມທົບນຳ. ຖືວ່າຜູ້ທີ່ຈະອອກເຫື່ອເທແຮງແທ້ກໍແມ່ນຊາວບ້ານນາຮີເນາະ ໝົດບ້ານ ພ້ອມໃຈກັນເຮັດ. ນີ້ ຖືວ່າຜູ້ໃຫຍ່ໃຈດີເພິ່ນກໍເຫັນທາງເຟສທີ່ວ່າລົງໄປ ເພິ່ນກໍຄິດວ່າໃຫ້ຜູ້ຂ້ານີ້ເປັນສະພານບຸນ ຖືວ່າເປັນຂົວຕໍ່ກໍວ່າໄດ້ເນາະ ຖືວ່າມາມອບເງິນ ແລ້ວກໍເຄື່ອງດື່ມ ນ້ຳວົງນ້ຳຫວານໄປຊັ້ນລະພີ່ນ້ອງເອີຍ ໃຫ້ທາງຊາວບ້ານນາຮີ. ເປັນແນວໃດ ເຮັດໄດ້ຈັກມື້ລະ? ມື້ທີສອງມື້ນີ້ ມື້ທີສອງ ສະແດງວ່າໄວເຕີບເນາະ. ໄວຢູ່ ມັນ ໄວ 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 ເຮັດໄດ້ສອງມື້ ມື້ນີ້ກໍຫາກະຕອນເຊົ້າຊິແລ້ວລະ. ເບິ່ງ ເບິ່ງ ໄປກ່ອນເດີ ພະລາດອັນນີ້ລະຕອມແລ້ວແຫຼະນີ້ເນາະ. ໂອ້ ບໍ່ຢາກຄິດສະພາບເລີຍ. ຖືວ່າເຮົາກໍໄດ້ຂ້າມມາວິດເນາະ ຖືວ່າຈະມາມອບນ້ຳມອບເງິນໃຫ້ທາງຊາວບ້ານເພິ່ນຢູ່ຟາກທາງນີ້ ເພາະວ່າເພິ່ນເຕັມຢູ່ຟາກພີ້ ທັງຊາວບ້ານ ທັງຜູ້ຍ່າຜູ້ຍິງເພິ່ນກໍມາຊ່ວຍກັນຢູ່ໃນນີ້. ຖືວ່າໝົດບ້ານ ເຮືອນລະຄົນ ເຮືອນລະຄົນທີ່ວ່າເພິ່ນຈະລະດົມກັນມາເຮັດ. ເຮັດນີ້ເພື່ອວ່າອຳນວຍຄວາມສະດວກໃຫ້ແກ່ຜູ້ທີ່ມາຫຼິ້ນມາທ່ຽວ ມາເບິ່ງມາຊົມທຳມະຊາດເນາະ ຫຼືວ່າຈຸດຫຼັກໆນີ້ຄືພະທາດເກດແກ້ວບ້ານນາຮີ ພີ່ນ້ອງເອີຍ. ພະທາດເກດແກ້ວເນາະ ເພິ່ນຈະຕັ້ງຢູ່ໃນໃຈກາງຂອງບ້ານນາຮີເນາະ. ພະທາດເກດແກ້ວເປັນພະທາດທີ່ເກົ່າແກ່ຕັ້ງແຕ່ດຶກດຳບັນພຸ້ນລະ ແຕ່ວ່າຊາວບ້ານເພິ່ນກໍໄດ້ນັບຖືມາ ຕະຫຼອດຈັກເຊັ່ນຄົນແລ້ວ ຖືວ່າເປັນພະທາດທີ່ສັກສິດ. ທ່ານໃດທີ່ວ່າຢາກມາຫຼິ້ນມາທ່ຽວມາເບິ່ງມາຊົມທຳມະຊາດບັນຍາກາດດີໆ ຢູ່ໃນຫ້ອມພູຫ້ອມຜາ ບ້ານນາຮີເນາະ ຖືວ່າເຂົ້າໄປນີ້ ບ້ານນາຮີນີ້ຈະຢູ່ໃນຈຸດໃຈກາງຂອງຫ້ອມພູເຂົາຫີນປູນ ຖືວ່າມາຫຼິ້ນມາທ່ຽວໄດ້. ນີ້ ຊາວບ້ານເພິ່ນກະມາຊ່ວຍກັນ. ສະບາຍດີແອດຳ. ສະບາຍດີ. ເຮົາຍ້ອມມາ ມາພີມໜາວ ຈັກມັນເປັນຈັ່ງໃດ ໜາວ. ແມ່ນ ແມ່ນເຫັນຜູ້ສາວລະ ບໍ່ ກະໂຕເຂົ້າໃນຮີນີ້ໜາວ ມັນມີແອຫຼາຍໂພດ. ແອຫຼາຍກະເລີຍໜາວ. ແນວໃດແລ້ວລະບໍ່ ພາຍວຽກຜູ້ຍິງນີ້ແຫຼະແລ້ວລະບໍ່? ຮະ ສົມພໍຈັ່ງພາກັນນັ່ງຢູ່ເນາະ. ແຕ່ວານນີ້ລະຖືວ່າເປັນຜູ້ຍິງລະເປັນຜູ້ສານບໍ່ ຫຼືເປັນຜູ້ເຊາະໄມ້? ພະແນກຜູ້ຍິງຫັ້ນນະ ເຊາະແດ່ສານແດ່ ເຊາະແດ່ສານແດ່. ໃນການທີ່ວ່າລະດົມກັນນີ້ ທີ່ເອົາໄມ້ມານີ້ ເຮືອນໜຶ່ງຈັກລຳ? ໄມ້ໂຮບມັນລະເຮືອນໜຶ່ງຫົກ ຫຶ? ເຮືອນໜຶ່ງ 50 ດິ້ວ ເຮັດເປັນດິ້ວນີ້ເລີຍບໍ່? ເຮືອນໜຶ່ງ 50 ດິ້ວ ພີ່ນ້ອງ. ໄມ້ນະມັນກະ ເຫຼືອບໍ່ແຕ່ລະປີ? ແຕ່ລະປີເຫຼືອບໍ່? ບໍ່ເຫຼືອ ອັນນີ້ ບໍ່ເຫຼືອເນາະ ພໍດີເປະເລີຍເນາະ. ສະແດງວ່າວິຊາການເພິ່ນນີ້ກໍສະເລ່ຍອອກມາດີຂະໜາດ ເປະເລີຍ. ແມ່ນໃຜເປັນວິຊາການ? ປັບບັກສິບເລີຍ. ປັບບັກສິບເລີຍ. ນາຍບ້ານເພິ່ນນະວ່າເນາະ. ວິຊາການ ວິຊາການເຮັດຄົວນີ້ນະ ແມ່ນໃຜເປັນວິຊາການ? ບອກເອງເບິ່ງດູ. ບໍ່ ແອບໍ່ດີ ແອບໍ່ດີຄືແອນິນທາ ເນາະ. ເວົ້າຫຍອກເພິ່ນ ແອບໍ່ດີ ແອນິນທາ. ຮັກນຳພາປະຊາຊົນເຮັດນຳຄົວນີ້ ຈຶ່ງວ່າສອງມື້ສຳເລັດ. ຢາກຖາມວ່າແມ່ນໃຜເປັນວິຊາການ? ວິຊາການ ວິຊາການເຮັດນຳຄົວນີ້ ເພິ່ນເຮົາເຈົ້າຂ້ອຍນີ້ແຫຼະເນາະ. ຖືວ່າອອກແບບໝົດທຸກຄົນເນາະ. ແມ່ນລະ. ໂອ້ ຄືມາອ່ານເປະໆເລີຍ. ຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ຫັ້ນແຫຼະເນາະ. ນາຍບ້ານ ນາຍບ້ານພອນ ນາຍບ້ານວັດມາເດ້ຜູ້. ນາຍບ້ານ ໂອ້ ນາຍບ້ານຢູ່ພຸ້ນ. ໂອ້ ນາຍບ້ານ. ໂອ້ ຖືວ່າເປັນຜູ້ນຳພາລູກບ້ານ ຖືວ່າມາສ້າງຂົວໄມ້ໄຜ່ ເພື່ອອຳນວຍຄວາມສະດວກໃຫ້ແກ່ຜູ້ທີ່ມາຫຼິ້ນມາທ່ຽວ ມາເບິ່ງມາຊົມເນາະ. ມາຂໍພອນນຳພະທາດເກດແກ້ວ ບ້ານນາຮີ. ອັນນີ້ກໍແມ່ນເຖົ້າຂຸນ ບ້ານນາຮີ. ຖືວ່າທ່ານໃດທີ່ວ່າມາຂໍພອນ ມາຫາເພິ່ນນີ້ເນາະ ທ່ານເກດສະໜາ ມາຫາອ້າຍຫົວໜ້າຫົວລ້ານ ທ່ານເກດສະໜາ ນາມສະກຸນພາໂຊກ. ຖືວ່າມາຫາເພິ່ນແລ້ວແມ່ນເພິ່ນພາໂຊກ ເພິ່ນເປັນຜູ້ຮ້ອງຂໍໃຫ້ຄວາມຮັ່ງຄວາມມີ ເພິ່ນເປັນຜູ້ໄປ ອັນນ່າ ຮ້ອງຂໍໃຫ້ເນາະ ນຳພະທາດເກດແກ້ວ. ຖືວ່າເປັນພະທາດທີ່ສັກສິດຢູ່ໃນບ້ານນາຮີ ຖືວ່າເປັນພະທາດທີ່ຫຼາຍຄົນກໍອາດຈະບໍ່ຢາກຮູ້ປານໃດ. ກໍຖືວ່າຕອນນີ້ກໍເປັນບັນຍາກາດທີ່ເຮົາຈະມອບເງິນໃຫ້ທັງຊາວບ້ານເນາະ ຊາວບ້ານນາຮີ ທີ່ວ່າເພິ່ນກຳລັງຈະເຮັດຂົວໄມ້ໄຜ່ນີ້ ຖືວ່າຂ້າມລະຫວ່າງນ້ຳເຊບັ້ງໄຟ ນາທານກັບນາຮີເນາະ. ແຕ່ວ່າມີຜູ້ໃຫຍ່ໃຈດີທີ່ວ່າໃຫ້ຜູ້ຂ້ານີ້ເປັນສະພານບຸນໃຫ້ເນາະ. ຜູ້ຂ້າກໍໄດ້ຈະມາມອບນ້ຳ ແລ້ວກໍມີເງິນ ຖືວ່າເງິນຈຳນວນດັ່ງກ່າວນີ້ແມ່ນ 2 ລ້ານ ແມ່ນຂອງພະອາຈານຫົງຄຳຈາກ USA ເນາະ. ຖືວ່າເພິ່ນໄດ້ມາມອບໃຫ້ທາງຊາວບ້ານນາຮີ ແລ້ວກະນ້ຳບາດນີ້ ນ້ຳນີ້ ນ້ຳຫວານ ນ້ຳດື່ມ ເປັນຂອງເຮຍພອນເພິ່ນເນາະ. ຢູ່ທາງພຸ້ນລະ ເມືອງທ່າແຂກ ແຂວງຄຳມ່ວນ. ຖືວ່າເພິ່ນໄດ້ໂອນເງິນມາໃຫ້ ເອົານ້ຳນີ້ເນາະ ຊື້ນ້ຳນີ້ມາມອບໃຫ້ທາງຊາວບ້ານນາຮີ ແລ້ວກະນ້ຳຫວານຈຳນວນນີ້ ຂອງເຮຍຄຳ ລົດສອງແຖວ ບ້ານນາຄາຍ ເມືອງມະຫາໄຊ ແຂວງຄຳມ່ວນເນາະ. ກໍຖືວ່າໃຫ້ຊາວບ້ານນາຮີໝົດທຸກຄົນໄດ້ຮັບເງິນເນາະ. ເອົາ ກໍຖືວ່າຖ່າຍຮູບກ່ອນ. ເອົາ ທັງມືກ້ອງ ຂອບອົກຂອບໃຈເນາະ. ນີ້ ເອົາ ເອົາ ອວຍພອນ ເອົາ ອວຍພອນເລີຍ. ທາງອາຈານທອງຄຳເນາະ ຜູ້ທີ່ຢູ່ອາເມລິກາ ມີນ້ຳໃຈໃສ່ສັດທາເນາະ ມອບເງິນໃຫ້ຈຳນວນ 2 ລ້ານກີບ. ອັນນີ້ກະຂໍໃຫ້ມີອາຍຸຍືນຍາວໝັ້ນພັນປີ ຢ່າໄຂ້ປ່ວຍ ປ່ວຍພະຍາດຮ້າຍ ຫາຍສ່ຽງຢູ່ຊຸມີເດີ ກັບທັງເງິນຄຳທອງ ໃຫ້ເຫຼືອຖົງລົ້ນໄຖ່ ຄຳເຈັບຢູ່ໄຖ່ ຄຳໄຂ້ຢ່າສູ່ເຖິງເດີ ຕັ້ງແຕ່ນີ້ຕໍ່ໄປເດີ ໃຫ້ມີແຕ່ໂຊກລາບລ່ຳລວຍ ໄປຂຶ້ນລົດລົງເຮືອ ຂຶ້ນເໜືອລົງໃຕ້ ຢ່າມີແນວມາຜ່ານ ຢ່າມີມານມາຮ້າຍ ອັນຕະລາຍຢ່າໃຫ້ບຽດເດີ ຜູ້ໃດຄຽດໃຫ້ເຈົ້າເຫັນໜ້າໃຫ້ອ່ອນໃຈ ສາທຸ ສາທຸ ຢູ່ດີມີແຮງ. ເອົາ ຖ່າຍຮູບຈຸບເຈືອ ບັດນີ້ເອົາໝົດຄູ່ຄົນເດີ ເອົາ ເອົາ ຢືນຂຶ້ນມາມອບທາງພີ້ ໃຫ້ມັນເຫັນ ນີ້ ຂອບອົກຂອບໃຈຫຼາຍໆ. ເອົາ ໂອເຄແລ້ວບໍ່? ເອົາ ສຸດທ້າຍກໍຂອບໃຈນຳແມ່ຄຳໝັ້ນເນາະ ເປັນພິເສດ ພິເສດ. ເອົາ ຂອບໃຈ ຂອບໃຈຄືກັນ ຖືວ່າເປັນສະພານບຸນໃຫ້ເນາະ ຂອບໃຈໝົດສູ່ຄູ່ສູ່ຄົນ. ອໍ ໂຕ ເອົາ ກິນໄດ້ເລີຍ ຖືວ່າກິນໄດ້ເລີຍ ເອົາເລີຍ ກິນເລີຍ ນ້ຳຫວານມີຫຍັງກໍພາກັນເຢັນເລີຍ. ນີ້ ນີ້ ມີຫົກຫ້າໜ່ວຍແມ່ນບໍ່? ອັນນີ້ ໂອ້ ຄັກ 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 ຫົວໜ້າໜ່ວຍ ໜ່ວຍໜຶ່ງສອງຕຸກ ໜ່ວຍລະຕຸກ ມີຫ້າໜ່ວຍ. ຫຼາຍຮູບເລີຍນະ. ເອົາ ກໍຖືວ່າຈັກໜ້ອຍນີ້ກໍຖືວ່າສຳເລັດເນາະ ປະມານນັ້ນອີກຊົ່ວໂມງໜຶ່ງສຳເລັດແມ່ນບໍ່? ຖືວ່າເພິ່ນເຮັດໄວຂະໜາດເລື່ອງຂົວນີ້ ຖືວ່າຊາວບ້ານເພິ່ນທັງພ້ອມໃຈກັນ ລະດົມກັນເອົາໄມ້ ໄມ້ ມາເຮັດ ກັບພີ່ນ້ອງບັນດາທ່ານກໍຮັບໄມ້ ຖືວ່າ ເພິ່ນໄດ້ໄມ້ ຖືວ່າຊ່ວຍກັນ ມາປະກອບສ່ວນ ປະກອບສ່ວນເນາະ ສ່ວນເຫຼືອໄມ້ເສົາເຫຼືອຫຼາຍ. ໂອ້ ເຫຼືອເປັນ 20 30 ລຳ. ໄມ້ແຕະອັນນີ້ເດ້ ໄມ້ແຕະທີ່ວ່າ ໄມ້ແຕະນີ້ກະ ທາງເຮົານີ້ກະເຮືອນໜຶ່ງ 50 ດິ້ວ. ໂອ້ ເຮັດເປັນດິ້ວມາເລີຍ. ເຮັດເປັນດິ້ວມາເລີຍ ຊອກແລ້ວມາແຕ່ບ້ານພຸ້ນ. ວັນນີ້ມາປະກອບກັບໄມ້ພີ່ນ້ອງນາທ່ານ ໄມ້ໄທບ້ານ ເຮົາກໍມາ ເພິ່ນເອົາມາແລ້ວ ເຮົາກໍເຊາະ ພໍພາດຽວສານ ອາດຊິເຫຼືອ. ໂອ້ ແຕ່ນີ້ແນ່ນອນຕ້ອງເຫຼືອ. ເຫຼືອດີກວ່າບໍ່ພໍ. ກະຢ່າມັນ ເອົາໄວ້ໃຊ້ບັດມັນໂປດ. ແມ່ນໆ ມື້ໜ້າ ຍັງຊິໄດ້ເສີມອີກ ຍັງຊິໄດ້ເສີມໃໝ່. ຂອບອົກຂອບໃຈຜູ້ເປັນບຸນນຳເນາະ ຜູ້ທີ່ອຸປະຖຳ ເຊິ່ງກັນແລະກັນ. ຂອບໃຈເດີເຈ້ກ້ອຍເດີ. ເຈ້ຫຍັງເກາະ? ກ້ອຍ ເຈ້ກ້ອຍ. ເອົາ ເຈ້ກ້ອຍ ອັນນັ້ນ ອັນເມຍຂອງເຮຍພອນເພິ່ນແມ່ນບໍ່? ເຈ້ກ້ອຍເຮຍພອນເນາະ ທີ່ວ່າເພິ່ນອຸປະຖຳມາທາງເມືອງທ່າແຂກພຸ້ນລະ ແລ້ວກະທາງພະອາຈານຫົງຄຳ ຢູ່ທາງຕ່າງປະເທດເນາະ ມີປັດໄຈມາ 2 ລ້ານກີບ ແລ້ວກະມີທັງເຮຍຄຳ ອັນນ່າ ລົດສອງແຖວບັນນາຄາຍ ເພິ່ນໄດ້ອຸປະຖຳມາເປັນຈຳນວນ ອັນນ່າ ເປັນຈຳນວນເງິນເທົ່າໃດ? 50,000 ກີບບໍ່ ຄືວ່າ 50,000 ກີບ. ນີ້ ຕອນນີ້ຊາວບ້ານເພິ່ນກະກຳລັງຈະແປງທາງເພີ່ມ ແປງເພີ່ມໃຫ້ຂຶ້ນໄປມາສະດວກ. ຖືວ່າເປັນບາລະມີຜູ້ໜຶ່ງເນາະ ເພິ່ນກໍໄດ້ມາແຈກມານ້ຳຫວານນ້ຳຫຍັງຫັ້ນແຫຼະເນາະ ເປັນຂົວຕໍ່ໃຫ້ທາງຊາວບ້ານນາຮີເນາະ. ຖືວ່າເພິ່ນໃຈດີສົມຄວນເນາະ ທ່ານຄຳໝັ້ນ ໄຊຍະແສງ. ຖືວ່າເປັນສະພານບຸນໃຫ້ ເປັນສະພານບຸນໃຫ້ ສຳລັບລູກຫຼານບ້ານນາຮີຂອງພວກເຮົານີ້ນະ ຖືວ່າໂຊກດີມື້ນີ້ເນາະ.